ສະບາຍດີ This is ຄຳກາ English ກິດໃຈ. Today I'm looking so handsome. Okay, I'm just joking. Okay. ມື້ນີ້ຈະມາເອົາຄຳສັບກ່ຽວກັບການລົມສາວເນາະ, ການລົມສາວ ຫຼືວ່າເອີ້ນວ່າຈັ່ງໜຶ່ງກໍໄດ້ ຄືວັຍລຸ້ນມັກເວົ້າວ່າຈີບຜູ້ສາວ ແລ້ວເຮົາຊິເວົ້າເປັນພາສາອັງກິດແນວໃດ? ໂອເຄ ຄຳວ່າຈີບຜູ້ສາວເນາະ ມັນຈະມີສອງຄຳເນາະ, ມີສອງຄຳ. ຕົວໜຶ່ງມັນຈະເປັນສຳນວນ ແລ້ວຕົວໜຶ່ງຈະເປັນຄຳໂດຍກົງເນາະ. ຄຳຕົວທີໜຶ່ງແມ່ນ flirt with, flirt with, with, flirt with. ຕົວນີ້ມັນແປວ່າຈີບຜູ້ສາວເລີຍຕົວນີ້ນະ. ແລະຕົວທີສອງແມ່ນ hit on, hit on, hit on. ມັນ ຖ້າ hit, H I T, hit ຕົວນີ້ແປວ່າຕີເນາະ, ແປວ່າຕີ. Hit on ແປວ່າຕີເນາະ. ຖ້າເຮົາຈະແປໄປຕາມໂຕນີ້ແປວ່າຕີເນາະ. ແລ້ວຄຳວ່າ flirt with ມັນແປວ່າຈີບເນາະ. ຕົວຢ່າງວ່າ ຂ້ອຍຂໍຈີບເຈົ້າໄດ້ບໍ່? ຕົວຢ່າງ Can I flirt with you? Can I flirt with you? ຖ້າເຈົ້າຈະຕອບວ່າ ເອີ ໄດ້ Yes, you can. Yes, you can. ປະມານນີ້ເນາະ. ຖ້າບໍ່ກໍ No, you cannot. No, you cannot. ປະມານນີ້ເນາະ. ຖ້າບໍ່ກໍ No, you cannot. ໂອເຄ ຖ້າເຮົາຈະເວົ້າວ່າ ເອີ ລາວຈີບຜູ້ຊາຍຄົນນັ້ນເນາະ, ລາວຜູ້ຍິງເນາະ, ລາວຜູ້ຍິງຈີບຜູ້ຊາຍຄົນນັ້ນ. She flirts with him. She flirts with him. ໝາຍເຖິງວ່າແບບລາວຫັ້ນຈີບຜູ້ຊາຍຢູ່ ປະມານນີ້ເນາະ. ໂອເຄ ບັດນີ້ຄຳວ່າ hit on ໂອເຄ ແປຕາມໂຕແປວ່າຕີເນາະ. ຕົວຢ່າງວ່າ ຂ້ອຍຕີເຈົ້າ, ຂ້ອຍຕີເຈົ້າ. I hit on you. I hit on you ແປວ່າຂ້ອຍຕີເຈົ້າ. ປະມານນີ້ເນາະ. ຂ້ອຍຕີເຈົ້າ I hit on you. ບັດນີ້ທີ່ຈິງມັນເປັນສຳນວນເນາະ, ມັນເປັນສຳນວນ ຫຼືວ່າສະແລງ ປະມານນີ້ ຫຼືວ່າສະແລງເນາະ. ມັນຈະແປວ່າຈີບ ແປວ່າຈີບ ແປວ່າຈີບເນາະ. ຕົວຢ່າງວ່າ ຂ້ອຍຈີບເຈົ້າຢູ່ I hit on you now. I hit on you now. ປະມານນີ້ແຫຼະ. ໂອເຄ ຖ້າເຮົາຊິວ່າ ຂ້ອຍຂໍຈີບເຈົ້າໄດ້ບໍ່? ຄ້າຍຄືກັນຫັ້ນແຫຼະ. Can I hit on you? Can I hit on you? ໂອເຄ think that ປະມານນີ້ແຫຼະ. ໂອເຄ ໄປນຳໃຊ້ໄດ້ເນາະ. ໂອເຄ for today, thank you.